ມັນສ້າງລັດທິນີ້ຂຶ້ນມານະ, ລັດທິແບ່ງແຍກ, ລັດທິບິດເບືອນ. ຄວາມບິດເບືອນມັນຈະຈ່າຍລາຄາແພງທີ່ສຸດ. ໃຫ້ພວກເຈົ້າເບິ່ງໂລດ, ປະເທດລາວຊິຈ່າຍໜີ້ແພງທີ່ສຸດ, ຊິຈ່າຍລາຄາແພງທີ່ສຸດກັບຄວາມບິດເບືອນອັນນີ້. ມັນແຕ່ງຕັ້ງກັນຂຶ້ນມາ. ພວກມົ້ງແດງໃນລາວມັນກໍຊິຈ່າຍຄືກັນ ໃນອະນາຄົດຂ້າງໜ້າ. ມົ້ງແດງໃນລາວນະຊິຕາຍນະ, ມັນຊິຕາຍປານໝານະ ມົ້ງແດງໃນລາວນັ້ນ, ຖ້າເບິ່ງເດີ. ມັນຄິດວ່າມັນເປັນໃຫຍ່ບໍ່ ບັກມົ້ງແດງໃນລາວນັ້ນ? ມຶງຈື່ໄວ້. ດຽວສົ່ງບັກຕູລໍໄປອີກ ໃຫ້ມັນໄປເພີ່ມກັນນະ. ບັກມົ້ງແດງໃນລາວນີ້ຍັງຄິດບັນຊີໄວ້ຢູ່ໃນໃຈເດີ. ມຶງຊິໄປຢູ່ໃສຕໍ່ໄປນະ? ມຶງຄິດເອົາ. ມັນຈະກັບຄືນໄປກາຍເປັນແມວຄືເກົ່າບໍ່? ຈະໄປເບິ່ງເອົາ. ຄັນສູຍັງຢາກເປັນມົ້ງຢູ່ ກໍໃຫ້ຄິດທາງປະຊາທິປະໄຕ. ຄັນຢາກເປັນແມວ ແລ້ວກັບຄືນໄປຢູ່ນຳພວກລາວເດີ. ອັນນີ້ແຫຼະຄືຄວາມຈິງພີ່ນ້ອງ. ການໂຄສະນາຊວນເຊື່ອນີ້ ພວກເຮົານີ້ນະ ບໍ່ໄດ້ໃສ່ໃຈກໍມັນຜ່ານມາໃນອະດີດ. ເຂົາເວົ້າຫຍັງເຮົາກໍເສີຍ, ເຂົາຫຍັງເຮົາກໍເສີຍ. ສຸດທ້າຍເຮົາເປັນແພະຮັບບາບພີ່ນ້ອງ. ຍ້ອນເຮົາບໍ່ໃສ່ໃຈ, ຍ້ອນເຮົາບໍ່ຄົ້ນຄວ້າ. ເຂົາໃສ່ຮ້າຍປ້າຍສີ, ເຂົາຕົວະ, ເຂົາແຕ່ງ, ເຂົາແຕ້ມ. ເຂົາເວົ້າເປັນປະຕິການ, ເປັນສັກດິນາສາມະພີກ, ເຂົາຫາເລື່ອງໃສ່ພີ່ນ້ອງ. ສົມຄິດບອກວ່າ ລູກສາວອີຕາຄຳໄຕ ພູດໃນງານພໍ່ ພູດໃນງານໄມ່ຈົບ ໄປພູດມາອອກສຳນຽງແກວ. ກໍມັນເປັນແກວ ຊິວ່າຈັ່ງໃດ? ມັນກໍບອກວ່າມັນເປັນພີ່ເປັນນ້ອງກັບແກວ, ມັນບໍ່ໄດ້ເປັນພີ່ເປັນນ້ອງກັບລາວ. ພວກເຈົ້າກໍຮູ້ແລ້ວ. ອີປານີຄວາຍຕູ້ມັນກໍຢາກເບິດອຳນາດແລ້ວດຽວນີ້ນະ, ເພາະວ່າເຂົາສອບສວນມັນເລື່ອງເງິນເດ້, ເຂົາສອບສວນມັນເລື່ອງການຄໍຣັບຊັນເດ້ ອີປານີຍາວເທົ່າຕູ້ນະ. ອີປານີຄວາຍຕູ້ນະ ເຂົາສອບສວນມັນເລື່ອງເງິນ, ເລື່ອງທີ່ດິນ, ມັນລ່ຳລວຍມາແຕ່ໃສ? ມັນເອົາເງິນມາແຕ່ໃສ? ເຂົາບໍ່ທັນກ້າຈັບມັນບໍ່ດຽວນີ້ນະ? ນີ້ ອີປານີຄວາຍຕູ້ ຖ້າຈັບເປັນກະຊວງ ມັນກໍຈັບໄດ້ແລ້ວ. ເລື່ອງທີ່ມັນຮູ້ຈັກວ່າຍົນຊິຕົກ ເຂົາກໍຄວນຈັບມັນແລ້ວ, ເພາະມັນຮ່ວມມືກັບແກວ ອີປານີຄວາຍຕູ້ນັ້ນ. ຍົນຕົກ ລັດຖະມົນຕີຕາຍຫ້າຄົນນັ້ນ ອີປານີຄວາຍຕູ້ຮູ້ຈັກ. ມັນມີຊື່ຂຶ້ນຍົນລຳນັ້ນ ແຕ່ມັນຖອນຕົວ ເພາະມັນຮູ້ຈັກ. ມົ້ງແດງເປັນຜູ້ທຳລາຍ. ມົ້ງທີ່ທຳງານໃນສະໜາມບິນນັ້ນ ວາງລະເບີດໃສ່ຍົນລຳນັ້ນ ພີ່ນ້ອງ. ມັນບໍ່ສົນໃຈ, ມັນຂ້າຄົນລາວໄດ້ສະບາຍ. ລາວແດງພວກຫົວຄວາຍ ມັນບໍ່ໄດ້ເຂົ້າໃຈຫຍັງ. ແກວສັ່ງມົ້ງແດງເປັນຜູ້ທຳລາຍ, ວາງລະເບີດໃສ່ຍົນ. ວັນທີ 2 ທັນວາບໍ ຫຼືວັນອີ່ຫຍັງມັນໄປຕາຍຫັ້ນນະ? ເປັນວັນສຳຄັນໃດ໋, ຊິຂຶ້ນໄປລຳລຶກຢູ່ຊຽງຂວາງຊຳເໜືອພຸ້ນແຫຼະ. ພາກັນໄປຕາຍພີ່ນ້ອງ. ດວງໃຈ ພິຈິດ ກໍມັບຢູ່ຫັ້ນ, ລັດຖະມົນຕີກໍຫຼາຍຄົນມັບຢູ່ຫັ້ນ, ບັກບົວສຽງ ຈຳປາພັນ ກໍມັບຢູ່ຫັ້ນ. ເຫັນບໍ່ລະ? ລະບອບລາຊາເພິ່ນບໍ່ໄດ້ເຮັດຫຍັງພີ່ນ້ອງ, ເພິ່ນບໍ່ໄດ້ເຂັ່ນຂ້າປະຊາຊົນແນວນີ້. ມັນບິດເບືອນມາໃສ່ຮ້າຍຊື່ໆ ຍ້ອນຄວາມອິດສາບັງບຽດ. ມີຫຍັງ? ລະບອບລາຊາເພິ່ນໄປຂົ່ມເຫງຜູ້ໃດ? ຂ້າພະເຈົ້າບໍ່ໄດ້ເຫັນຂົ່ມເຫງຜູ້ໃດ. ພາສີກໍບໍ່ໄດ້ເກັບ. ເຫັນບໍ່ລະ? ປ່ອຍຄົນໄດ້ເວົ້າໄດ້ວ່າ, ໄດ້ເຄື່ອນໄຫວທາງການເມືອງ, ບໍ່ໄດ້ຈັບໄດ້ຈູງພີສັງ. ມັນເອົາລັດທິຄອມມິວນິດມາເຄື່ອນໄຫວຕາມບ້ານ, ຂົນຂວາຍຕົວະປະຊາຊົນໄປເປັນລູກນ້ອງ, ແລ້ວມາເຂັ່ນຂ້າຄົນລາວດ້ວຍກັນ. ແມ່ນພວກດຽວກັນເບິດ ອັນນີ້ນະ ມັນເປັນພວກດຽວກັນເບິດ ເປັນພວກໂຈນ 500 ປົກຄອງເມືອງ. ລູກມັນຫຼານມັນ ເຂົາບໍ່ໄດ້ ເພິ່ນ ຄົນລາວເວົ້າ ເຂົາວ່າຈັ່ງໃດ? ຄົນຮັ່ງບໍ່ໄດ້ເຂົ້າຄຸກ ຄົນທຸກບໍ່ໄດ້ເຂົ້າໂຮງໝໍຫັ້ນນະ. ຢ້ານອຶດກັບຢ້ານເອດ ເຂົາຢ້ານຕາຍຍ້ອນອຶດຫຼາຍກວ່າ ເອດເຂົາບໍ່ຢ້ານ. ຟັງດູທິດສະດີຄຳຂວັນຂອງມັນ ເອົາແຕ່ແນວແປກໆມາເວົ້າ. ດັ່ງນັ້ນ ຈີນທີ່ໄປຕົກຈັບຢູ່ໃນຢູເຄຣນນັ້ນ ມັນເປັນຫຼັກຖານ ພີ່ນ້ອງ. ມັນເປັນຫຼັກຖານ ມັນເປັນຫຼັກຖານໃຫ້ໂລກເຂົາເຫັນວ່າຈີນນັ້ນມັນລູກຫຼານໝູ່. ປາກເວົ້າຈັ່ງໜຶ່ງ ພາກປະຕິບັດມັນເວົ້າຈັ່ງໜຶ່ງ. ຄູ່ມື້ນີ້ນະ ມັນອັນຕະລາຍເດ້. ຄັນບໍ່ເກີດສົງຄາມກັບອາເມລິການີ້ ເຮົາກໍຈະບໍ່ຫຼຸດອອກຈາກ ເປັນຫຍັງເຮົາຈັ່ງຕ້ອງການແບບນີ້? ເຮົາຢາກໃຫ້ລາວຫຼຸດອອກຈາກການຄອບຄອງຂອງຈີນນີ້. ເຮົາຢາກໃຫ້ລາວຫຼຸດອອກຈາກການຄອບງຳຂອງຫວຽດນາມນີ້. ຕ້ອງແມ່ນອາເມລິກາມາເທົ່ານັ້ນຈະລອດ. ປານີເປັນເຊື້ອຄອມມິວນິດເດີ. ໂອ້ຍ ມັນກໍ 1000% ແລ້ວອັນນັ້ນ. ເປັນມົ້ງແດງມາຈາກຫວຽດນາມ ອີປານີນະ. ມົ້ງແດງມາຈາກພຸ້ນ ຈາກເຂດດຽນບຽນຟູພຸ້ນນະ. ແຕ່ວ່າຜົວມັນເປັນຄົນລາວຫານ້ຳ ມັນໄດ້ຄົນລາວ ຜົວມັນໄດ້ຜົວລາວ ໄດ້ບັກຜາດ ຄົນລາວຫານ້ຳ ຜົວນະ. ສອງຄົນລາວຫານ້ຳນີ້ແຫຼະ ປະມານນັ້ນ. ໃນສະໄໝກ່ອນມີຫຍັງ? ເພິ່ນບໍ່ໄດ້ໄປລຸກລານຜູ້ໃດ, ບໍ່ໄດ້ໄປຍຶດເອົາດິນເອົາດອນ, ບໍ່ໄດ້ໄປຍຶດເອົາໄຮ່ເອົານາ. ແຕ່ຄົນນະເຂົ້າໃຈຜິດ. ບາງຄົນບໍ່ເຄີຍເຫັນຮອດໜ້າເຈົ້າຊີວິດ, ກໍເລີຍກຽດຊັງ, ເລີຍອິດສາ, ເລີຍເຊື່ອ, ເລີຍຄ້ອຍຕາມເຂົາເວົ້າຊື່ໆ. ທີ່ຈິງແລ້ວເພິ່ນບໍ່ໄດ້ມີຫຍັງ, ເພິ່ນບໍ່ໄດ້ໄປເຮັດຫຍັງ, ພາສີເພິ່ນກໍບໍ່ໄດ້ເກັບ. ໃນລະບອບເກົ່າພວກເຈົ້າເຫັນເຄີຍເກັບພາສີບໍ່? ມີບໍ່? ພາສີດິນ, ພາສີເຮືອນ, ພາສີໄຮ່, ພາສີນາ ເຄີຍເກັບບໍ່? ເດ້ ຖາມແມ ເຄີຍໃຊ້ອຳນາດເຖື່ອນແບບນີ້ບໍ່? ຂ້າພະເຈົ້າບໍ່ເຫັນເດ້. ໄດ້ເຂົ້າຫຼາຍກໍບໍ່ໄດ້ເສຍພາສີ, ມີນາຫຼາຍ ມີດິນຫຼາຍກໍບໍ່ໄດ້ເສຍພາສີ. ປະຊາຊົນໝາຍເອົາດິນ, ຢາກໄດ້ໝາຍເອົາ, ສ້າງເອົາ, ຂຸດເອົາ, ສ້າງເອົາ, ກົ່ນເອົາດິນ, ເຮັດໄຮ່ເຮັດນາ, ຫຼັກແດນກໍບໍ່ມີ. ເປັນຈັ່ງຊັ້ນແຫຼ້ວ. ໄປຟັງຄວາມເຂົາແລ້ວເສຍໃຈບໍ່ດຽວນີ້ນະ? ພວກໄປຕາຍໃຫ້ເຂົານັ້ນນະ ດຽວນີ້ເສຍໃຈ. ເສຍໃຈດຽວນີ້ນະ. ກິນແໜງ ໄດ້ແຕ່ຫຼຽນ, ຫຼຽນຕິດສັບລາບຕັ້ງແຕ່ຄໍລົງຮອດຕີນ. ແຕ່ກິນຫຼຽນບໍ່ໄດ້, ມັນກິນຫຼຽນບໍ່ໄດ້. ໃຜເວົ້າປານີວ່າເປັນເມຍທອງລຸນ? ພວກເຈົ້າໄປຮຽນມາແຕ່ໃສ? ອີປານີບໍ່ແມ່ນເມຍທອງລຸນ. ອີປານີຢາທໍ່ຕູ້ນະເປັນເມຍບັກຜາດ. ລັດຖະມົນຕີ ກີນິນ ບໍ່ແມ່ນຈີມິນ ກີນິນ ພົນເສນາ ໃນອະດີດ ເສຍຊີວິດ ລັດຖະບານພະລາຊະຈັກລາວ ແລະ ພະລາຊະຈັກເຈົ້າມະຫາຊີວິດ ຈັດງານສົບໃຫ້ຢ່າງຍິ່ງໃຫຍ່ ຄົນໄປນັບໝື່ນ. ກໍນັ້ນແຫຼະການເມືອງ. ເພິ່ນບໍ່ໄດ້ໄປຂ້າໄປແກງພວກກີນິນນີ້ດອກ ບໍ່ມີ. ທະຫານເກົ່າເປັນຫຍັງກໍບໍ່ໄດ້ໄປຂ້າ ແມ່ນແກວມັນຂ້າ. ເພາະກິດນິນ ພົນສະໜ່າ ອຽງຫາຈີນ ແກວບໍ່ມັກ ແກວສັ່ງມ້ຽນ ລູກມັນຈັ່ງປົບໄປເມືອງຈີນ. ກໍແມ່ນລັດຖະບານພະຈັກລາວນີ້ແຫຼະ ປ່ອຍໃຫ້ໄປ ສົ່ງໃຫ້ໄປ ຈາກທູດຈີນເອົາໄປ. ເຈົ້າຊີວິດກໍຮູ້ວ່າພວກພົນເສນາຕ້ອງໜີໄປຢູ່ຈີນ ເພາະມັນເປັນຂັດຜົນປະໂຫຍດກັບແກວ. ໃຫ້ມັນເກີດໂລດສົງຄາມໂລກນີ້ນະ. ຂ້າພະເຈົ້າຄິດວ່າອາເມລິກາພ້ອມແລ້ວຄາວນີ້. ເຮົາເອງກໍພ້ອມ. ລຸງອາຍຸຂັ້ນນີ້ນະ ຈະຈັບອາວຸດເໝືອນກັນເດີ. ຂໍບັນຊາການກອງພົນໜຶ່ງ ລຸງນີ້ນະ ບໍ່ເອົາຫຍັງ. ຂໍເຂົ້າໄປໂລດ ຮ່ວມມື. ຖ້າຟາດກັບຈີນເດ້ ລຸງມັກຫຼາຍ. ມັນເປັນແບບນັ້ນແຫຼະ ມັນຈະເກີດຂຶ້ນນະ ຄັນມັນຈະເກີດຂຶ້ນ ລຸງຄິດວ່າມັນຈະເກີດ ເພາະວ່າທຳລາວຫາເລື່ອງໃຫ້ມັນເກີດ. ອັນນີ້ເຈດຕະນາຫາເລື່ອງເລີຍນີ້ ໃຫ້ມັນເກີດນະ ໃຫ້ມັນວຸ່ນວາຍນະ ໃຫ້ມັນຮ້ອນ ໃຫ້ມັນມີເງື່ອນໄຂສົງຄາມນະນີ້. ເວົ້າເທົ່ານັ້ນແຫຼະກໍຈົບແຫຼະ. ດັ່ງນັ້ນ ພີ່ນ້ອງໄປເບິ່ງຄວາມຈິງໄປ ໄປຄົ້ນຄວ້າຄວາມຈິງ ໄປຫາຄວາມຈິງ. ໃນເມື່ອກ່ອນໄດ້ຮັບການສຶກສາຮຽນຟຣີ ລຸງນີ້ໄດ້ຮຽນຟຣີ ຕັ້ງແຕ່ບ້ານນອກຈົນມາຫາເຂົ້າລີເຊ ກໍເສຍເທົ່າໃດ? ເສຍຄ່າປຶ້ມປີ 1300 ກີບ ເຊົ່າປຶ້ມປີ 1300 ກີບ ບໍ່ໄດ້ໜັກ ບໍ່ໄດ້ເກີນ ເງິນພັນກວ່າກີບນະ ມັນຊິມີຫຍັງ? ຮຽນໜັງສືຟຣີ. ຄົນລາວເຮົາສຸດແສນສະໜຸກ ໂຮງຮຽນດົງໂດກ ໂຮງຮຽນຟ້າງຸ່ມ ໂຮງຮຽນລີເຊ ໂຮງຮຽນເຕັກນິກປາກປ່າສັກ ໂຮງຮຽນລີເຊໄຊສຸ ໂຮງຮຽນລີເຊສົມບູນ. ຜູ້ໃດບໍ່ມີບ່ອນຮຽນກໍໄປຮຽນລີເຊສົມບູນ. ດັ່ງນັ້ນແມ່ນແຫຼະ ດັ່ງນັ້ນຖ້າທຳມານີ້ ຂ້າພະເຈົ້າມັກທ່າທີກັບຈີນນີ້ແຫຼະ. ເລື່ອງທ່າທີກັບຜູ້ອື່ນນັ້ນເປັນເລື່ອງຂອງການເຈລະຈາ. ເລື່ອງພາຍໃນຂອງອາເມລິກາກໍເປັນເລື່ອງຂອງເຂົາ ບໍ່ແມ່ນເລື່ອງຂອງຂ້າພະເຈົ້າ. ແຕ່ສຳລັບເລື່ອງຈີນກັບອາເມລິການີ້ ສະໃຈລຸງໂຕນີ້ນະ. ຜູ້ໃດຊິມັກ ຜູ້ໃດຊິບໍ່ມັກ ບໍ່ສົນ, ຂ້າພະເຈົ້າມັກນະໂຍບາຍໂຕນີ້. ຟາດໂລດກັບຈີນນີ້ນະ. ສິ່ງທີ່ຂ້າພະເຈົ້າຢາກໄດ້ ຢາກໄດ້ທຳມານີ້ ແມ່ນປະເຊີນໜ້າກັບຈີນ. ທຸກຢ່າງຟຣີສະໄໝນັ້ນ. ພະມະຫາກະສັດສົ່ງເສີມການສຶກສາແມ່ນ ສົ່ງໄປຮຽນເມືອງຝຣັ່ງເສດ, ສົ່ງບັກສຸພັນນະວົງໄປຮຽນຝຣັ່ງເສດ, ຈົບລົງມາກໍມັນກໍເຂົ້າໃຈ. ແມ່ນ. ສະໄໝກ່ອນຄົນໄທມາທຳງານຢູ່ລາວແມ່ນ ມາຢູ່ຮອດເມືອງລາວ, ມາເອົາສັນຊາດຢູ່ລາວ, ບໍ່ໄດ້ເວົ້າຫຍັງ. ມາຕັ້ງບ້ານເຮືອນຢູ່ແລ້ວກໍບໍ່ໄດ້ໄປວ່າ ເຈົ້າຕ້ອງມີເຈ້ຍມີສໍເດີ, ເຈົ້າຕ້ອງມາເອົາສັນຊາດເດີ, ບໍ່. ຄົນໄທມາຢູ່ ໄດ້ສັນຊາດໂອໂຕມາຕິກ, ຄົນລາວ, ຄົນອີສານວ່າຊັ້ນໄປ. ຄົນອີສານມາຢູ່ນີ້ ໄດ້ສັນຊາດໂອໂຕມາຕິກຢູ່ເມືອງລາວນະ. ຜູ້ໃດຊິເຂົ້າກອງພົນນຳລຸງ ກອງພັນນຳລຸງ ຕຽມ. ຄັນມັນເກີດໄປແທ້ໆນີ້ນະ. ເຫັນບໍ່ລະ? ລຸງຈະອາສາສະໝັກຂໍອາເມລິກາໂລດ. ຕັ້ງກອງພົນຂຶ້ນມາໂລດ ອັນນີ້ນະ. ສຳລັບລຸງ ຈະຂໍທະຫານພວກຢູ່ອາເມລິກາ ພວກນັກລົບເກົ່າອາເມລິການີ້ແຫຼະ, ທະຫານຜ່ານເສິກອາເມລິກາຈາກອີຣັກ ຈາກອັຟການິສຖານ ເປັນກອງພົນນຳລຸງ. ນະ ຈະໄປແນ່ນີ້ນະ ຕ້ອງການຮ່ວມ